ສາວລີກໍດຸໝັ່ນເດ້ພີ່ນ້ອງເອີຍເນາະ. ໄປພຸ້ນ ຄຸງແດນຫັ້ນເລີຍເດ້ ພາກັນໄປພຸ້ນຄຸງແດນ. ຫຼັງຈາກແລ້ວ ແລ້ວກໍແມ່ນພາກັນຕໍ່ໂຕນີ້ ໄປພຸ້ນເລີຍ. ເອົາ ອ້າຍກໍວ່ານີ້ກໍໄປເນາະ ເນາະ ເອົາໄປໃສ່ວ່າ ເນາະ ເສັດແລ້ວ ແລ້ວ ເທພື້ນໝົດລະເນາະ. ໂອ້ ຄັນໄດງາມເຫຼືອເກີນນະນີ້. ໂອ້ ຄັນໄດງາມ ເຫັນບໍ່ພີ່ນ້ອງເອີຍ ພຸ້ນ ຫັ້ນນະ. ໂອ້ ມັນກໍຊິເຮັດຫາ ເຮົາມາຈັບເນາະ. ໂອ້ຍ ພຸ້ນ ເຂົາກໍຈະແລ່ນຫ້ອງດີດັກຄັກແນ່ເນາະ. ໂອ້ ອັນນີ້ເປັນຊຽນເດ້ນີ້ ພາອອກຕຳກ່ອນ. ນີ້ແຫຼະພີ່ນ້ອງເອີຍເນາະ FC ບາງທ່ານເພິ່ນກະໃຈຮ້ອນເນາະ ວ່າເຂົາບໍ່ເຮັດອີ່ຫຍັງຕ່າງ ທຸກຢ່າງຕ້ອງໄປຕາມເວລາພີ່ນ້ອງ. ໂດຍລູກ ບໍ່ໃຫ້ເວົ້າເລີຍຄວາມງາມ. ດີໃຈເດ້ພີ່ນ້ອງເນາະ. ຊິແຫຼະ ສູ້ໄປຮອດຈຸດນີ້ແຫຼະພວກເຮົາພີ່ນ້ອງເອີຍ FC ພໍ່ແມ່ພີ່ນ້ອງທຸກຄົນເນາະ ຊ່ວຍກັນຈົນຮອດຈຸດນີ້. ຜູ້ໃດຊິມາກໍມາ ບໍ່ມາກໍຢ່າ ເຮົາບໍ່ໄດ້ບັງຄັບເຂົາພີ່ນ້ອງເນາະ. ສອງຄົນນະເນາະ ມື້ນີ້ກໍຖືກຢູ່ 300,000 ບວກກັນເປັນ 700,000 ນັບໄປເລີຍ. ໂອ້ ເຮັດວຽກບໍ່ໄດ້ຫຼາຍມື້ນີ້ເວີຍ ເປັນຟ້າອາກາດພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ຢູ່ທີ່ໝູ່ບ້ານພໍ່ຕົງເຫຼືອງເນາະ. ຕອນນີ້ກໍເປັນພາບບັນຍາກາດທີ່ບ່າວບຸນນຳໄດ້ໃຫ້ທາງອັນນັ້ນເນາະ ທາງຫຍັງກໍ ພີ່ນ້ອງເອີຍ ຄົນງານມາຊ່ວຍງານອີກແລ້ວເນາະ ພີ່ນ້ອງເນາະ. ສ່ວນສາວລີນັ້ນກໍໄປລະເນາະ. ສ່ວນບ່າວຄຳນ້ອຍນີ້ກໍແມ່ນເພິ່ນຈະເຂົ້າປ່າແລ້ວຕອນແລງເນາະ ເພາະເພິ່ນເຮັດວຽກມາແລ້ວສອງມື້. ໂອ້ ກິນເຂົ້າແລ້ວເນີ ກິນເຂົ້າແລ້ວ ກິນອີ່ມແລ້ວ. ປາດຸກພີ່ນ້ອງເອີຍເນາະ. ສະບາຍແມ່ນເທົ່ານີ້ກໍໄດ້ ເຮົາເຮັດວຽກກໍຄືວ່າລະ ຄົນເຖົ້າຄົນແກ່. ຄຳນ້ອຍ ຢູ່ນີ້ຖ້າເດີ. ອ້າຍຊິພາໄປເບິ່ງອັນນັ້ນກ່ອນ. ໄປເບິ່ງອັນ ໄປເບິ່ງວຽກມື້ໜຶ່ງ ໄປແນະນຳວຽກກ່ອນເດີ ແລ້ວເຮົາກໍພາກັນອອກໄປຊື້ເຄື່ອງ. ມື້ແລງຊິເຂົ້າປ່າຕິ? ຈັກ ໄປເຊື່ອເອົາແຕ່ມ້ຽງຫັ້ນ ເຊື່ອແຕ່ມ້ຽງກ່ອນ. ມ້ຽງກ່ອນ. ແລ້ວເຊື່ອເອົາໂຄມແດ່. ເອົາໂຄມແດ່. ໂຄມນີ້ ຈິມີທີ່ໂຄມ. ນີ້ກໍເຊື່ອເອົາຕອນນັ້ນ. ເພາະວ່າມື້ວານນີ້ ຖືວ່າເຮັດວຽກສອງມື້ແລ້ວເນາະ. ສອງມື້ແລ້ວພີ່ນ້ອງເອີຍ ພໍຈະໄດ້ຊື້ໂຄມຊື້ມ້ຽງ. ໂອ້ຍ ອັນນັ້ນ ເບິ່ງຊະໄດ ບໍ່ນັ້ນຕິ ບໍ່ເມືອບ້ານງ່າຍຕິ? ຈັກກໍບໍ່ເມືອຕິ. ບໍ່ເມືອແລ້ວເນາະ. ຢູ່ຖ້າອັນອ້າຍປຸກເຮືອນບໍ່ແລ້ວເຮືອນ ເນາະ. ຢ່າໄປປະແລ້ວກໍແລ້ວ ຢູ່ນຳກັນນີ້ກໍແລ້ວນີ້. ອ້າຍຊິແບ່ງເຮືອນຫຼັງໜຶ່ງໃຫ້ເດີ. ອ້າຍແບ່ງເຮືອນຫຼັງໜຶ່ງໃຫ້ລາວ ແຕ່ວ່າບໍ່ໃຫ້ກິນເຫຼົ້າ ກິນເຫຼົ້າແລ້ວມັນນັນ ມັນລັນ ມັນນັນ. ຊັ້ນຢູ່ນຳແມ່ກໍໄດ້ເນາະ ຢູ່ນຳແມ່ລ້ຽງເບິ່ງລູກເນາະ. ຢູ່ ເບິ່ງລູກເບິ່ງແມ່. ຊັ້ນມື້ແລງເຮົາໄປຫຼິ້ນນຳປູ່ບໍ່? ຈັກ ເນາະ ໄປນຳກັນເນາະ. ໄປນຳກັນແຫຼະ. ເຕົ້າເລີຍ ເຕົ້າ ເຕົ້າ ມື້ແລງໄປຫຼິ້ນນຳປູ່ເນາະ. ໄປຫຼິ້ນນຳປູ່ແລ້ວ ພໍ່ຄຳນ້ອຍກໍໄປ ທາງພໍ່ນຳກໍໄປເນາະ. ແມ່ເຖົ້າມີໄປບໍ່ຫື? ອີແມ່ອີມີກໍໄປ. ໄປເບິດ. ໄປຫຼິ້ນນຳປູ່ນຳຍ່າເນາະ. ບໍ່ໄດ້ປູ່ມັນຍ່າຫັ້ນແຫຼະ. ນັ້ນໆເດີ ໄປເບິ່ງວຽກເພິ່ນກ່ອນເດີ. ພີ່ນ້ອງເອີຍ ເບິ່ງ ຄືວ່າແຫຼະ ຄຳນ້ອຍ ຄັນລາວປ່ຽນໄດ້ກໍຢາກໃຫ້ລາວຢູ່ເນາະ. ສ່ວນສາວຕິກກໍບໍ່ເຫັນມາປານນີ້ພີ່ນ້ອງເອີຍ ເນາະ. ໄປ ບ່າວລອຍກໍຂໍຢູ່ຂໍກິນ ແລ້ວກໍແມ່ນນັ້ນເນາະ. ສ່ວນເບ້ຍຫວາຍຂອງເຮົາກໍແມ່ນປູກເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຈະເຮັດສະອາບນ້ຳຢູ່ນີ້ໃຫ້ທາງເດັກນ້ອຍເຮົາ ກໍຖືວ່າຊື້ປະເປັນທີ່ຮຽບຮ້ອຍຂອງ ເປັນ ທາງທ່ານແມ່ດາວອນ ສີຫາລາດ ເປັນເຈົ້າພາບເນາະ. ຊັ້ນລະພີ່ນ້ອງເອີຍເນາະ ໄປ ເດີນທາງພົບກັນຕອນຕໍ່ໄປ. ຖືວ່າທ່ານຜູ້ຊົມເນາະ ແລະແລ້ວມາຮອດສ່ວນນີ້ ເມື່ອວານນີ້ກໍສຳເລັດໃນການປູກຫວາຍເນາະ. ເມື່ອຄືນຝົນກໍກະລ່ຳຮ່ຳລົງມາພີ່ນ້ອງເອີຍເນາະ. ເຫັນ ໂອ້ ແຂງແຮງແລ້ວເນາະ. ແຂນໃຫຍ່ມີແຮງ. ຄົນສາລີ ສາລີ ແລ້ວກະທາງຄົນງານເຮົາເນາະ. ສາລີກໍດຸໝັ່ນເດ້ພີ່ນ້ອງເອີຍ. 300 ກວ່າເບ້ຍພີ່ນ້ອງເອີຍເນາະ. ເປັນການຊ່ວຍເຫຼືອຈາກພະອາຈານທ່ານໜຶ່ງຢູ່ທາງປະເທດໄທເນາະ 1000 ບາດ ແລະ ສ່ວນທີ່ເຫຼືອນັ້ນກໍເປັນການຊ່ວຍເຫຼືອຂອງພີ່ວັນເນາະ ຫຼືເອື້ອຍວັນ FC ທາງຝັ່ງໄທ ຈຳນວນ 10000 ບາດພີ່ນ້ອງເອີຍເນາະ. ໃນການຊື້ເບ້ຍ ແລ້ວກໍສຳເລັດໄປພີ່ນ້ອງເອີຍ. ຂອບຄຸນ ຂອບຄຸນທາງພີ່ຫຼາຍໆເນາະ ແລ້ວກໍທາງພະອາຈານເນາະ. ໃນເບ້ຍຫວາຍເຮົາກໍເລີ່ມຕັ້ງຕົວຕັ້ງໂຕກັນຂຶ້ນມາລະ. ພີ່ນ້ອງ ເມື່ອຄືນນີ້ແຫຼະ ປ້າຍພຸ້ນ ຄືນໄປພຸ້ນເນາະ ມາພີ້ເນາະ. ອັນນີ້ຈະເປັນສາລີໝົດພີ່ນ້ອງ ປູກສາລີໝົດເນາະ. ປູກສາລີເນາະ ອັນນີ້ໃຫ້ມັນແລ້ວເນາະ. ຢູ່ເຂດລຸ່ມພີ້ພີ່ນ້ອງເອີຍເນາະ ກະລະກະໄປພຸ້ນພີ່ນ້ອງເອີຍເນາະ. ໄປ ເຫັນບໍ່? ອັນນີ້ກໍເປັນເຊື້ອສາລີແນວພັນຂອງເຮົາເນາະ. ເຂດນີ້ປູກໝົດແລ້ວພີ່ນ້ອງເອີຍ ແລ້ວກໍປູກທາງນີ້ ບາດນີ້ປູກຈຳພຸ້ນ ແລ້ວກໍຈະຕໍ່ໄປພຸ້ນ. ໂອ້ ເມື່ອວານແຄ່ໄດ້ຝົນຕົກມາໜ້ອຍໜຶ່ງເນາະ. ຕົກຫຼາຍຍັງບໍ່ໄດ້ ເນາະ ກໍວ່າຕົກຢູ່ທາງລຸ່ມນັ້ນຫຼາຍເນາະ. ເຂດອັນນ້ຳພຸ້ນ ເຂດນັ້ນບັກຫຼາຍເຂົາວ່າ. ປູກຢູ່ນີ້ຕໍ່. ເອ ລາວບໍ່ໄປຢູ່ນຳເຂົາ ອັນເອື້ອຍພຸ້ນ ຢູ່ຮົ່ມພຸ້ນ ຢູ່ຕູບເອ ເຮັດເອົາຕູບ ນີ້ກໍວ່າເອ. ແອນ ເອົາແມ່ຂະໜົມນີ້ນະ. ງ່າ ບໍ່ຢ້ານ ປ້າໂທ້ ສັ່ນເບິດ. ອຸ້ຍ ອຸ້ຍ ອຸ້ຍ. ເປັນຫຍັງເກາະ? ບໍ່ຢ້ານນະ. ໂອ້ຍ ໂອ້ຍ. ຢ້ານຫຍັງ? ເອີ ກອງຖ່າຍ ຢ້ານກອງຖ່າຍ. ໂອ້ ສາລີກໍສັ່ງໃສ່ ອັນນີ້ເຮົາຈະໄດ້ປູກເປັນອັນນັ້ນໃສ່ເນາະພີ່ນ້ອງເນາະ ເປັນໝາກອຶໝາກບວບເນາະນ້ອງເນາະ ເນາະສາລີເນາະ. ປ້າຫຼີ ອາ ຢາກລົມນ້ອງຫັ້ນນະ. ອີເຕົ່ານະ ເປັນຈັ່ງໃດຢູ່ນຳນ້ອງມັກໄຫ້ບໍ່? ຫຶ ຢູ່ປ່າກໍໄຫ້ເນາະ. ຢູ່ປ່າກໍໄຫ້ອ້າຍ. ຢ່າ ຈັ່ງຊີ້ບໍ່? ອ້າຍຊິຈອບ ອ້າຍຊິຈອບເອົາໄປ ອັນ ໄປເຂົ້າໂຮງຮຽນນຳຍ່າບໍ່? ຫຶ ເນາະ ເນາະ ບໍ່ວ່າຫຍັງຕິ? ບໍ່ ຢູ່ມັນມັກໄຫ້ເນາະ. ຢູ່ມັນໄຫ້ ນອນຄືນໄຫ້ອ້າຍ. ເມື່ອຄືນນີ້ເຫັນບໍ່ ອ້າຍເຮັດຫຍັງນະ? ແລ້ວຈຶ່ງໄດ້ຍິນບໍ່? ຫຍັງນີ້ນອນຫຼັບ ນອນຕື່ນ ຕື່ນໄຫ້ ຕື່ນໄຫ້ ຖືວ່າສາມສີ່ເທື່ອພີ່ນ້ອງ ລຸກກໍຖືວ່າຮອດ 1 ໂມງ 2 ໂມງກາງຄືນ ບ່າວບຸນນຳກໍລຸກຂຶ້ນມາ ເຮັດຈັດການທຸກຢ່າງຈຶ່ງນອນຫຼັບໄດ້ເນາະ. ງຶດບໍ່? ອ້າຍນຳມີມົນແມ່ນບໍ່? ເຫັນອ້າຍເຮັດເມື່ອຄືນບໍ່? ໂດຍ. ເຊື່ອລະວ່າອ້າຍມີມົນ. ໂອ້ ໂອ້ ອັນນີ້ປູກໝົດແລ້ວເດີ. ປູກໝົດແລ້ວອ້າຍ. ເຂດນີ້ເດ້ ປູກໝົດລະ. ປູກໝົດແລ້ວ. ໂອ້ ງາມ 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 ງາມ. ໄປ ໄປປູກເພິ່ນພຸ້ນຕໍ່ເພິ່ນພຸ້ນ. ເຄີຍກໍມາລະ ມາແລ້ວ ແບກນ້ຳມາລະ. ເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ເພາະເພິ່ນຈະຊ້າຍ້ອນວ່າແຕ່ງຢູ່ຂໍກິນໃຫ້ຜູ້ເຖົ້າເນາະ. ກໍບໍ່ວ່າເພິ່ນພີ່ນ້ອງເອີຍ ເພາະທຸກຢ່າງກໍໂອເຄລະ. ເຕົ້ານ້ອຍນີ້ຢູ່ນຳແມ່ລະມັກໄຫ້ພີ່ນ້ອງເອີຍ. ມື້ຄືນນີ້ເບິ່ງແລ້ວກໍຄືຊິວ່າແຫຼະພີ່ນ້ອງ ເວົ້າຄວາມຢ້ານຊິແມ່ນຜີເສືອຜີຊາຍເຂົາເຈົ້າຫ່ວງພີ່ນ້ອງເອີຍເນາະ. ແຕ່ວ່າກໍຈະມີເວນມີກຳຫຍັງກັບສາວລີກໍບໍ່ຮູ້ ແຕ່ຢູ່ນຳສາວລີເທົ່າໃດລະໄຫ້ຕະຫຼອດພີ່ນ້ອງເອີຍ. ບໍ່ເຂົ້າໃຈວ່າເປັນຫຍັງເນາະ. ຊິ ໂອ້ ຊິໄດ້ໃສ່ຢາຂ້າຫຍ້າແທ້ບໍ່ ນັ້ນນີ້ນະ ບໍ່ໄຫວຕິບໍ່. ຫຼືວ່າປະໃຫ້ໄດ້ເດືອນໜຶ່ງແລ້ວເຮົາຈຶ່ງຂ້າບໍ່ ຫື ຫຍ້ານະ? ແລ້ວແຕ່ ມັນກໍຊິທັນຫຍ້າບໍ່? ທັນຢູ່ເນາະ ພໍດີເນາະ ພໍດີຂ້າເນາະ. ແຕ່ວ່າຕອນນີ້ເຮົາກໍລາວເອົາ ເອີ ລາວເອົາຕົ້ນ ຫຍ້າຫັ້ນອອກກ່ອນ. ແມ່ນໆ ແລ້ວບັດນັ້ນຫຍ້າເລັກຫຍ້ານ້ອຍນີ້ເຮົາຈຶ່ງ ເອົາມັນຂຶ້ນເປັນຕົ້ນເປັນໂຕ ແລ້ວເຮົາຈຶ່ງອັນນັ້ນເນາະ ຈຶ່ງຂ້າເອົາເນາະ. ເອົາຢາຂ້າຫຍ້າມາເລາະເອົາເບາະ ພີ່ນ້ອງເອີຍ ເບິ່ງກ່ອນ ເບິ່ງຕົວຈິງກ່ອນ. ທາງນັ້ນໄປພຸ້ນເດ້ເນາະ ໄປພຸ້ນ ຄຸ້ງແດນຫັ້ນເລີຍເດ້ ພາກັນໄປພຸ້ນຄຸ້ງແດນ. ຫຼັງຈາກແລ້ວ ແລ້ວກໍແມ່ນພາກັນຕໍ່ຕົວນີ້ ໄປພຸ້ນເລີຍ. ເຂດນີ້ນີ້ ເຂດນີ້ໄປພຸ້ນ ຈົນໄປສຸດພຸ້ນແຫຼະເດີ ໄປສຸດຫັ້ນ. ໄປສຸດແນ່ ອັນປ່ານັ້ນໃສ່ໝົດເລີຍແຫຼະ ປ່ານັ້ນໃສ່ໝົດເລີຍ. ເອົາ ອ້າຍກໍວ່ານີ້ກໍໄປເນາະ ອ້າຍໄປໃສ? ເອີ ເນາະ ເອົາໄປໃສຫວາ? ເອີ ນັ້ນ ຢູ່ໃນລົດ ໃນລົດ. ແລ້ວບັດນີ້ຮອດພຸ້ນແລ້ວ ລາວພາກັນກັບມາພີ້ເດີບັດນີ້ ກັບພີ້ໃສ່ນີ້ໄປພຸ້ນ ໝົດສາລີໃສ່ແລ້ວ ພັກຫັ້ນ. ເອົາ ໂອ້ ຍັງບໍ່ໄກຫຼາຍ ມັນເມັດນ້ອຍ ໃສ່ສອງສາມ ສອງສາມເອົາເດີ ໃສ່ສາມສາມຫຼາຍມັນກະ ມັນຢາກຖີ່ໂພດ ສອງສາມ ສອງສາມໄດ້ຫັ້ນແຫຼະ. ແລ້ວເຫຼືອເທົ່າໃດລະ ຊິເຮັດອັນເປັນສວນອັນໝາກເຜັດໝາກເຂືອບັດນີ້ ສວນເຜັດໝາກເຂືອ ສວນ ເປັນສວນໜຶ່ງຕ່າງຫາກຢູ່ຫັ້ນນະ. ເນາະ ພີ່ນ້ອງເນາະ ຈັ່ງຊັ້ນລະ. ໂອ້ ຕອນນີ້ເຕົານ້ອຍ ເອົ້າ ໂອ້ ພີ່ນ້ອງເອີຍ ເພິ່ນໂລະອະນາໄມອັນພຸ້ນເນາະ ບ່າວບຸນນຳບໍ່ໄດ້ບອກເດ້ພີ່ນ້ອງ ເພິ່ນເຮັດເອງເດ້ພຸ້ນເນາະ ຕໍ່ມັນຂອງອັນໄອ້ຄູນນີ້ ໂອ້ ພີ່ນ້ອງພຸ້ນເນາະ ເຕະອອກໝົດເລີຍ. ກໍຊ່າງເຖາະພີ່ນ້ອງ ເພາະມັນບໍ່ຖືກຈຸດເດ້ ບ່າວບຸນນຳກໍຈະໄດ້ຖ່າຍຮູບໄວ້ວ່າ ນີ້ ເຕົານ້ອຍເປັນຄົນອັນບໍ່ໃຫ້ຮ້າຍບ່າວບຸນນຳເນາະ. ໂອ້ ພີ່ນ້ອງເອີຍ ຜູ້ໃດບອກລູກເຮັດລູກ? ຜູ້ໃດບອກລູກເຮັດ? ຮະ? ລູກຢ່າໄປລົກອັນໄວ້ອີ່ພໍ່ເດີ. ອັນນີ້ມັນຕົ້ນໄອ້ຄູນກໍ ໜ້າລູກລົກອີກແລ້ວ. ຖ່າຍຮູບໄວ້ພີ່ນ້ອງເອີຍ ເພາະວ່າມັນ ເບິ່ງ ຍົກໃຫ້ພໍ່ເບິ່ງດູ. ນີ້ ເອີ ພໍເປັນຫຼັກຖານໄວ້ເນາະ. ນີ້ ບາງຄົນບາງທ່ານຈະຫາວ່າບ່າວບຸນນຳອີ່ຫຍັງຕ່າງຫັ້ນນະ ແຕ່ທີ່ຈິງແລ້ວບ່າວບຸນນຳບໍ່ໄດ້ບອກພີ່ນ້ອງເອີຍເນາະ. ອັນໃດລູກ? ແມ່ນົກຕື່ນແລ້ວ. ໂອ້ ບໍ່ຕື່ນຊະໃດ ຊ່ວຍບໍ່ຊ່ວຍ. ນັ້ນໆ ພີ່ນ້ອງເອີຍ ເອົາ ຖືວ່າພາບ່າວຄຳນ້ອຍ ແລ້ວກະລູກໆອອກຕະຫຼາດເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ອາຕຸລູກ ຈົບ ນີ້ ພໍດີໄປ ນີ້ບ່າວຄຳນ້ອຍເພິ່ນກະຊື້ໝ້ຽງຊື້ຫຍັງແລ້ວພີ່ນ້ອງເນາະ. ເອົາ ໂອ້ ຢ່າໃຫ້ແມວກິນອັນນັ້ນ ຂອງຕົວເອງກິນແລ້ວ ຢ່າໄປໃຫ້ແມວກິນ. ເພິ່ນເອົາອົມຍິ້ມໄປໃຫ້ແມວກິນ ແລ້ວແມວອົມຕື່ມ. ພັກຜ່ອນເດີລູກເດີ ແລ້ວຕົ້ນຊ່ວຍແນວເຮັດອັນບ່ອນອາບນ້ຳເນາະ. ບ່ອນອາບນ້ຳ ເອີ ໄຂ່ ມາຫາພໍ່ຄຳນ້ອຍໄຂ່ໄດ້ບໍ່? ອີ່ພໍ່ມີອັນຈັບໄຂ່ໃຫ້ລູກເດ້. ນີ້ ກິນເບຍຫຼາຍແລ້ວ ເມົາແລ້ວບໍ່ຕ້ອງປາກແຫ້ງເດີ. ໂອ້ ພໍລະຫວານ ນີ້ນະນ້ຳຫວານ. ເອີ ກັບເບຍເອີຍນີ້ນະ. ບໍ່ແມ່ນ. ເອີ ຜີບ້າລະພີ່ນ້ອງ. ນ້ຳຫວານ ນີ້ນ້ຳຫວານ ໂຕຈັບເນາະ. ນີ້ ທ່ຽງບ່າວບຸນນຳວ່ານ້ຳຫວານ ກັບຫູກັບຕາ ຫັ້ນແຫຼະ. ເອີ ລະຫວານ. ໂອ້ ຊອກເວົ້າ ຄືວ່າໄຟສາຍຫັ້ນ ລະຫວານ ເບຍ ນີ້ກັບນັ້ນນະ. ເອີ ຢ່າໄປຕົວະ ເບຍ ເອີ ເບຍ ເນາະ ຂີ້ຕົວະເນາະ. ເອີ ເອົາໄປມາເກີດບໍ່ເຕັມໄປລະ. ໄຂ່ໃຫ້ລູກແດ່ ໄຂ່ໃຫ້ລູກແດ່. ໄຂ່ ເຮັດລູກ ລູກ ຄັນອັນອີ່ພໍ່ຊິແບ່ງເຮືອນຫຼັງໜຶ່ງ ແລ້ວຢູ່ນຳແມ່ເຖົ້າມີເນາະ ແລ້ວກະພໍ່ຄຳນ້ອຍໄດ້ເນາະ ຢູ່ນຳກັນເນາະລູກເນາະ. ແນວໃດກໍເປັນພໍ່ພວກລູກ ເພິ່ນກໍຊິບໍ່ອັນນັ້ນດອກ ອີ່ພໍ່ຊິເບິ່ງນຳ. ນະ ເພິ່ນກໍວ່າຢາກໄດ້ແລ້ວເດ້ພີ່ນ້ອງ. ໂອ້ ເພິ່ນສ້າງຍິນໃຫ້ກິນ ເອີ້ນເປັນແມ່ແລ້ວເດ້ພີ່ນ້ອງ ເພາະວ່າໄດ້ດູແລຕັ້ງແຕ່ນ້ອຍພີ່ນ້ອງເອີຍເນາະ. ເພິ່ນວ່າຊຶມຊັບ ຊຶມຊັບກວ່າແມ່ ຊັ້ນກິນອັນນັ້ນ ຊຶມຊັບ. ເດີ ມື້ນີ້ອີ່ພໍ່ຊິເຮັດອັນອ່າງອາບນ້ຳໃຫ້ເດີ ພີ່ນ້ອງເນາະ. ໂອ້ ວ່າຈະຊື້ນ້ຳມັນລືມ ນ້ຳມັນໃສ່ຈັກ ດູດນ້ຳ. ຕາຍ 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 ລືມແລ້ວວ່າ. ເອົາຊັ້ນລະພີ່ນ້ອງເນາະ. ໂອ້ ບໍ່ມາແລ້ວ ດາ ຈິກາດເອົາ ຄືເຄື່ອນການ. ເຂົາເຈົ້າແບ່ງໃຫ້ເຄີຍໄລ່ຂຶ້ນມາຄົວປາເນາະ ພີ່ນ້ອງເນາະ. ເພິ່ນຂຶ້ນມາກ່ອນ ແລະ ເຂົາຂຶ້ນໄລ່ແລ້ວ ບັດນີ້ຈຸນີ້ຂຶ້ນມາ ມາຮອດຂ້າປາກໍຍັງບໍ່ທັນໄດ້ຂ້າ ບໍ່ທັນໄດ້ຫຍັງເທື່ອ. ໂອ້ຍ ເຮັດວຽກຊ້າພີ່ນ້ອງເອີຍເນາະ. ຄ່ອຍເຮັດຄ່ອຍໄປເນາະ ວຽກຫຼາຍອັນເດ້. ເອົາ ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງ ລືມອັນໜຶ່ງເນາະ ລືມໄຟສາຍໃຫ້ແມ່ເຖົ້າແພດເຮົາ. ໂດຍ ເຊີນແຊບ ເຊີນແຊບ. ໂດຍ ພີ່ນ້ອງ ເຮືອນຄົວກໍໃກ້ຊິແລ້ວແລ້ວ ເທພື້ນໝົດລະເນາະ. ໂອ້ ຄັນໄດງາມເຫຼືອເກີນນະນີ້. ໂອ້ ຄັນໄດງາມ ເຫັນບໍ່ພີ່ນ້ອງເອີຍ ພຸ້ນ ຫັ້ນນະ. ໂອ້ ມັນກໍຊິເຮັດຫາ ເຮົາມາຈັບເນາະ. ນີ້ ໂອ້ ສຸດຍອດນະ. ໂອ້ ຄັກໆໆ ພີ່ນ້ອງເອີຍ ນະ ຄັນໄດເນາະ ຄວາມງາມ ນີ້ແຫຼະພີ່ນ້ອງເອີຍ. ພຸ້ນ ເຂົາກໍຈະແລ່ນຫ້ອງດີດັກຄັກແນ່ເນາະ. ໂອ້ ອັນນີ້ເປັນເຊຍນີ້ ຜ່າອອກຕື່ມກ່ອນ. ນີ້ແຫຼະພີ່ນ້ອງເອີຍເນາະ FC ບາງທ່ານເພິ່ນກະໃຈຮ້ອນເນາະ ວ່າເຂົາບໍ່ເຮັດອີ່ຫຍັງຕ່າງ ທຸກຢ່າງຕ້ອງໄປຕາມເວລາພີ່ນ້ອງ. ໂດຍລູກ ທຸກຢ່າງຕ້ອງໄປຕາມເວລາ. ເຢັນເຊີຍເຊີຍ ແມ່ເຖົ້າແພດຈາ ຕິວດິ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 ດດິດ. ໂອ້ ພີ່ນ້ອງເອີຍ ສະນັ້ນເນາະ. ແນ່ ອ້າວ ເຕັງບໍ່ຊື້ ນີ້ ຮະ ອ້າວ ເປັນອັນນັ້ນ ໄປນີ້ເດີ ໝໍຊື້ມາຊະບໍ່ເອົາ. ພີ່ນ້ອງເອີຍ ໂອ້ ລູກຄັນໄດບັກງາມລູກ ພຸ້ນນະ ຄັນໄດບັກງາມລູກ ແນ່ ພຸ້ນນະ ພີ່ນ້ອງເອີຍ ປາດໂທ້ ຄັກຂະໜາດ ພຸ້ນນະ. ບໍ່ໃຫ້ເວົ້າເລີຍຄວາມງາມ ດີໃຈເດ້ພີ່ນ້ອງເນາະ. ຊິແຫຼະ ສູ້ໄປຮອດຈຸດນີ້ແຫຼະພວກເຮົາພີ່ນ້ອງເອີຍ FC ພໍ່ແມ່ພີ່ນ້ອງທຸກຄົນເນາະ ຊ່ວຍກັນຈົນຮອດຈຸດນີ້. ຜູ້ໃດຊິມາກໍມາ ບໍ່ມາກໍຢ່າ ເຮົາບໍ່ໄດ້ບັງຄັບເຂົາພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຝົນຕົກພີ່ນ້ອງເອີຍ ກໍຖືວ່າກໍດີເນາະ ອັນໄວ້ໃນຄືນເນາະ ໄວ້ໃນຄືນ. ແຕ່ວ່າວຽກເຮົານີ້ໄດ້ເຮັດແຕ່ຕອນເຊົ້ານີ້ກໍຫົວເຕັມເມັດເຕັມໜ່ວຍພີ່ນ້ອງເອີຍ ຕອນແລງນີ້ກໍມີແຕ່ເຮັດບໍ່ຮອດຊົ່ວໂມງຊ້ຳພີ່ນ້ອງເອີຍເນາະ. ນະ ຕອນນີ້ກໍພໍດີ 15 ໂມງກັບ 38 ຖືວ່າ 3 ໂມງ ເພາະວ່າອອກວຽກນີ້ 2 ໂມງປາຍພີ່ນ້ອງເອີຍ. ໄດ້ເຮັດວຽກຢູ່ປະມານ 30 ປາຍນາທີ ຕອນແລງ ແລ້ວກໍຈຳເປັນແຫຼະ ມັນຝົນຕົກເນາະ ເຮັດບໍ່ໄດ້ເນາະ. ຈະໄດ້ໃຫ້ອັນ 150,000 ເອົາເນາະ ແຕ່ລະຄົນນະເນາະ. ເພາະວ່າມັນບໍ່ໄດ້ເຕັມເມັດເຕັມໜ່ວຍພີ່ນ້ອງເອີຍ ເພາະວ່າມື້ໜຶ່ງກໍ 200,000 ສະແດງວ່າ ລໍເບິ່ງກ່ອນ ບາງເທື່ອຝົນເຊົາເນາະ. ເຊົາກໍບໍ່ຢາກເຮັດແລ້ວແມ່ນບໍ່? ລອງເບິ່ງກ່ອນເນາະ. ພີ່ນ້ອງເອີຍເນາະ ແຕ່ເປັນຜົນດີກໍຕໍ່ອັນນັ້ນເນາະ ຕໍ່ຫວາຍ ແຕ່ວ່າເປັນຜົນຮ້າຍຕໍ່ການໃສ່ສາລີພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ພໍດີມັນພໍດີລຶບແລ້ວນີ້ເນາະ. ພໍດີລຶບຄຸ້ມເດ້. ໂອ້ ມີໜູເດ້ພີ່ນ້ອງເອີຍ ບັນຫາໜູນີ້ ຝົນຕົກໃສ່ນີ້ກໍຊິລຶບເດ້ເນາະ. ຈັ່ງຊັ້ນລໍເບິ່ງຝົນຕໍ່ໄປກ່ອນພີ່ນ້ອງເອີຍເນາະ. ຖືວ່າຕອນນີ້ກໍໄດ້ນ້ຳເນາະພີ່ນ້ອງເນາະ ໄດ້ນ້ຳສຳເລັດກັນ ເພາະວ່າມື້ຄືນນີ້ອອກໄປກໍພໍດີຫຼາຍວຽກຈົນລືມນ້ຳມັນພີ່ນ້ອງເອີຍ. ສາລີໄປໃສລະ? ເຖິງຕິ ໂອ້ຍ ເຕົານ້ອຍພຸ້ນ. ໄອ້ ໄອ້ຄິວ. ຢ່າ ເອີຍ ເອີຍ ໂອ້ຍ ດີໃຈນຳພີ່ນ້ອງ ເຫັນເຂົາເຈົ້າມີຄວາມສຸກເນາະ. ທີ່ຝັ່ງນີ້ກໍ ໂອ້ຍ ມີຄຸ້ມໄວ້ລະ. ເນາະ ຕອນນີ້ກໍຍັງບໍ່ເຊົາເທື່ອພີ່ນ້ອງຄົນເນາະ. ລໍລຸ້ນຕອນຕໍ່ໄປກັນພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກໍຄ່ອຍຄ່ຳຍາມແລງ ໂອ້ຍ ຝົນຕົກດົນໂພດພີ່ນ້ອງເອີຍ. ກໍຖືວ່າບໍ່ໄດ້ ກໍຈະໄດ້ພາກັນກັບກັນ. ກັບແລ້ວເດີ ກັບແລ້ວ. ນາຍຊ່າງເຮົາກໍກັບ ນາຍຊ່າງເຮົາກັບ ດຽວເອົາເງິນອອກຈາກລົດ ແລ້ວກໍໄປເບິ່ງທາງໃຫ້ລົດຊິງນີ້ກ່ອນເນາະ. ພີ່ນ້ອງເອີຍເນາະ ເອົາເງິນ ຖືກຢູ່ 150,000 ສອງຄົນກໍ 300,000. ມື້ວານນີ້ຖືກຢູ່ ມື້ວານນີ້ 400,000 ເນາະ ພໍເຕັມມື້. ໜຶ່ງຄົນ ນີ້ແຫຼະພີ່ນ້ອງເອີຍ ອັນໃດກໍໂຕ ອັນໃດກໍໂຕ ຈັ່ງຊີ້ແຫຼະພີ່ນ້ອງ. ອັນນີ້ 400,000 ເປັນຂອງມື້ວານນີ້ ເພາະວ່າເຂົາເຈົ້າວ່າແນວໃດກໍຊິໄດ້ມາຕື່ມເນາະ. ອັນນີ້ເປັນຂອງມື້ນີ້ ອັນນີ້ຖືວ່າເຮັດວຽກບໍ່ເຕັມມື້ພີ່ນ້ອງ ໃຫ້ 150,000 ຕໍ່ຄົນ. 300,000 ນີ້ ເອົາ 50,000 ໄປຊະລະ. ມື້ວານນີ້ 200,000 400,000 ມື້ນີ້ 300,000 ສອງ ສາມ ເອົາເງິນເກັບນີ້ໄປໃສ່ 50,000 ເນາະ. ສູ້ໄປພີ່ນ້ອງເອີຍ ເພື່ອອະນາຄົດຂອງລູກໆ. ເຄີຍໄລ່ກໍບໍ່ໄປປູກຊ້ຳ. ມື້ວານນີ້ 400,000 ມື້ນີ້ບວກສາມເປັນເຈັດ ສີ່ ຫ້າ ຫົກ ເຈັດ ນັ້ນແຫຼະເນາະ. ປົກກະຕິມັນຈະເປັນ 800,000 ພີ່ນ້ອງເອີຍ ມື້ລະ 400,000 ສອງຄົນເນາະ. ລອງຫຼິ້ນເກມ ລອງຖາມເຂົາດູ ເຂົາຊິເປັນບໍ່. ໂອ້ຍ ໄດ້ເຮັດວຽກໜ້ອຍໜຶ່ງເນາະມື້ນີ້ເນາະ ເພາະວ່າຍັງຊິຈ້າງຕື່ມສີ່ຄົນພີ່ນ້ອງ ໃຫ້ມັນແລ້ວຕື່ມມື້ໜຶ່ງ ໜ້າຈະເປັນມື້ອື່ນເນາະ ມື້ຮືເອົາ ເພາະມື້ອື່ນບ່າວບຸນນຳຄາວຽກເດ້. ສະຫຼຸບນາຍຊ່າງເຮັດເຮືອນ ຖືກເທົ່າໃດເອົາ ລອງໄລ່ດູ. ຂອງຂ້ອຍນະ ຂອງຂ້ອຍກໍ 350,000 ແລ້ວອັນນີ້ 500,000 400,000 500,000 500,000 650,000 650,000 700,000 700,000 ຂອງຜູ້ນັ້ນມື້ວານເນາະ ມື້ວານນີ້ຖືກຢູ່ 400,000 ເນາະ ສອງຄົນນະເນາະ. ມື້ນີ້ກໍຖືກຢູ່ 300,000 ບວກກັນເປັນ 700,000 ນັບໄປເລີຍ. ໂອ້ ເຮັດວຽກບໍ່ໄດ້ຫຼາຍມື້ນີ້ເວີຍ ເປັນຟ້າອາກາດພີ່ນ້ອງເອີຍເນາະ. ອັນນີ້ຂອງຜູ້ໜຶ່ງ ນີ້ຂອງຜູ້ໜຶ່ງ ອັນນີ້ຂອງຜູ້ມື້ນີ້. ຄົບແລ້ວບໍ່? ຄັນຄົບແລ້ວກະ ຂອບໃຈຫຼາຍໆ ແລ້ວໂທຫາກັນ ເອົາເປັນມື້ຮືເດີ ເພາະມື້ອື່ນນີ້ຍັງຄາວຽກເດ້. ມື້ຮືເອົາມາສີ່ຄົນ ເອົາມາສີ່ຄົນໃຫ້ມັນແລ້ວສາລີເລີຍພີ່ນ້ອງເອີຍ ຈະໄດ້ໄປກຳກັບນຳເບິ່ງຕື່ມ. ຄຳນ້ອຍກໍ ຈ້ອມລູກ ອັນຄຳນ້ອຍນີ້ບໍ່ແມ່ນອັນເມືອບາບເມືອປ່າແລ້ວເນີ? ບໍ່ເມືອເທື່ອ ບໍ່ເຫັນເນີ. ເດີ ຂອບໃຈຫຼາຍ ຄ່ອຍໄປຄ່ອຍມາ. ຈັ່ງຊັ້ນແຫຼະ ເຄື່ອງເພິ່ນກໍເອົາເຄື່ອງນຳ. ທຸກຄົນມາທີ່ນີ້ກໍຄືວ່າແມ່ນແຕ່ຄົນທີ່ ໂດຍລູກ ອໍ ອັນນີ້ຊິອາບນ້ຳລູກ ດຽວອີ່ພໍ່ຊິອັນນັ້ນກ່ອນ ເພາະມື້ນີ້ມັນຝົນຕົກ ອີ່ພໍ່ວ່າຊິເຮັດແລ້ວຝົນຕົກກ່ອນ. ເດັກນ້ອຍແກະອັນ ເປີດບ່ອນອັນເປົ່າລົມຫັ້ນນະ. ບ່ອນນັ້ນເຮົາຊຸບມາ ເອົາໄປນັ້ນເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຕໍ່ໄປກໍຊິພາລູກໆໄປຢາມຍ່າເນາະ ແຕ່ບ່າວບຸນນຳກໍຈະບໍ່ໄດ້ບອກ ເພາະວ່າເຂົາເຈົ້າບໍ່ຢາກໄປພີ່ນ້ອງເອີຍ ແຕ່ວ່າປູ່ຍ່າສ່ຳຢາກເຫັນພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.